ໃນຄ່ຳຄືນວັນທີ 28 ມີນາ 2026 ທີ່ສະໜາມຫຼວງຂອງແຂວງຢາລາຍ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດພິທີເປີດປີທ່ອງທ່ຽວແຫ່ງຊາດປີ 2026 ຢ່າງຍິ່ງ ແລະ ຄຶກຄື້ນ ໂດຍມີຄະນະຜູ້ແທນລະດັບສູງຈາກຫຼາຍປະເທດ ແລະ ສາມຊາດ ລາວ, ຫວຽດນາມ, ກຳປູເຈຍ, ມີຄະນະຜູ້ແທນຈາກໜ່ວຍງານດ້ານການທ່ອງທ່ຽວຫຼາຍປະເທດ ພ້ອມດ້ວຍມວນຊົນຂອງແຂວງຢາລາຍເຂົ້າຮ່ວມເປັນຈຳນວນຫຼາຍ. ໃນນັ້ນຍັງມີສີ່ແຂວງພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຄື ແຂວງຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປື. ສຳລັບແຂວງອັດຕະປື ນຳໂດຍທ່ານ ສີໄລ ສີສະແຫວງສຸກ ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະເຂົ້າຮ່ວມ. ໃນພິທີ ທ່ານ ໂຮ ກວກຍຸງ ກຳມະການສູນກາງພັກ ນາຍົກລັດຖະມົນຕີສາທາລະນະລັດສັງຄົມນິຍົມຫວຽດນາມ ໄດ້ກ່າວເປີດພິທີວ່າ ການເປີດປີທ່ອງທ່ຽວແຫ່ງຊາດປະຈຳປີ 2026 ຄັ້ງນີ້ ແມ່ນມີຄວາມໝາຍສຳຄັນຫຼາຍ ໃນການພັດທະນາອຸດສາຫະກຳການທ່ອງທ່ຽວໃຫ້ເຕີບໂຕຢ່າງຍືນຍົງ, ພ້ອມເປີດກວ້າງຮັບນັກທ່ອງທ່ຽວຈາກທົ່ວໂລກ ແລະ ສົ່ງເສີມຄວາມຮ່ວມມືກັບປະເທດເພື່ອນບ້ານໃຫ້ແໜ້ນແຟ້ນຍິ່ງຂຶ້ນ. ໂດຍຖືເອົາຄຳຂວັນທີ່ວ່າ ປ່າໄມ້ກວ້າງໃຫຍ່ ສຳຜັດກັບທະເລສີຟ້າ. ການຈັດງານເປີດປີທ່ອງທ່ຽວເທື່ອນີ້ ຖືເປັນກ້າວສຳຄັນໃນການຍົກລະດັບພາບລັກສະນະຂອງແຂວງຢາລາຍ ໃຫ້ເປັນໜຶ່ງໃນຈຸດໝາຍປາຍທາງທາງດ້ານການທ່ອງທ່ຽວທີ່ໜ້າສົນໃຈຂອງພູມິພາກ. ອີກທັງຍັງເປັນເວທີສຳຄັນໃນການແລກປ່ຽນປະສົບການ ແລະ ສ້າງໂອກາດໃໝ່ໆໃນການພັດທະນາເສດຖະກິດການທ່ອງທ່ຽວຮ່ວມກັນໃນອະນາຄົດ. ງານດັ່ງກ່າວເຕັມໄປດ້ວຍບັນຍາກາດຄຶກຄື້ນມ່ວນຊື່ນ ເພາະໄດ້ມີການຈັດຫຼາຍກິດຈະກຳ ໂດຍສະເພາະມີການສະແດງສິລະປະວັດທະນະທຳພື້ນເມືອງທີ່ງົດງາມ ປະສົມປະສານກັບການນຳສະເໜີສັກກະຍະພາບທາງດ້ານການທ່ອງທ່ຽວຂອງແຂວງຢາລາຍ ທັງໃນດ້ານທຳມະຊາດ, ວັດທະນະທຳ, ເອກະລັກທ້ອງຖິ່ນ. ນອກນີ້, ພາຍໃນງານຍັງໄດ້ຈັດງານຄອນເສີດຈາກນັກຮ້ອງລະດັບປະເທດຂອງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງໄດ້ສ້າງຄວາມສົນໃຈພາຍໃນງານຢ່າງຄຶກຄື້ນມ່ວນຊື່ນ.